ພະຍາກອນອາກາດປະຈຳວັນທີ 24 ມີນາ 2026. ປະເທດລາວນີ້ຕົກຢູ່ພາຍໃຕ້ຄວາມກົດດັນຕ່ຳຂອງອາກາດຮ້ອນໃນລະດັບຄ່ອຍຫາປານກາງ ບວກກັບກະແສລົມຕາເວັນຕົກພັດຜ່ານ ເຮັດໃຫ້ສະພາບອາກາດໂດຍລວມນີ້ແມ່ນຮ້ອນຂຶ້ນໃນທົ່ວທຸກພາກ ປະມານ 1 ເຖິງ 2 ອົງສາ. ອຸນຫະພູມຕ່ຳສຸດນີ້ຢູ່ທາງພາກເໜືອນີ້ແມ່ນ 16 ອົງສາໃນຕອນເຊົ້າ, ສູງສຸດຈະຢູ່ທີ່ 30 ອົງສາ. ສ່ວນຢູ່ທາງຕອນໃຕ້ຂອງແຂວງໄຊຍະບູລີນີ້ ອາກາດຈະຮ້ອນຂຶ້ນໄປອີກປະມານ 35 ອົງສາ. ສ່ວນພາກກາງກັບພາກໃຕ້ນີ້ອາກາດຈະຮ້ອນຂຶ້ນ, ອຸນຫະພູມສູງສຸດຢູ່ທີ່ 36 ອົງສາ, ຖືວ່າຮ້ອນກວ່າມື້ກ່ອນອີກປະມານ 2 ອົງສາ. ມາເບິ່ງລົມນີ້ ຈະມີກະແສລົມຕາເວັນຕົກພັດຜ່ານທາງພາກເໜືອໃນລະດັບຄ່ອຍ ປະມານ 10 ເຖິງ 12 ກິໂລແມັດຕໍ່ຊົ່ວໂມງ. ສ່ວນພາກກາງ ແລະ ພາກໃຕ້ນີ້ ປະມານ 2 ເຖິງ 9 ກິໂລແມັດຕໍ່ຊົ່ວໂມງ. ມາເບິ່ງຝົນນີ້ ຈະມີໂອກາດຕົກຢູ່ທາງແຂວງຄຳມ່ວນ ແລ້ວກໍລົງໄປທາງພາກໃຕ້. ຄຳມ່ວນນີ້ຈະຕົກຢູ່ທ່າແຂກ, ຫຼັກ 20 ແລ້ວກໍນາກາຍ ຈະມີໂອກາດຕົກເດີ, ຕົກໃນລະດັບຄ່ອຍໆ. ແລ້ວກໍທາງພາກໃຕ້ນີ້ຈະມີໂອກາດຕົກຢູ່ທາງແຂວງສາລະວັນ ຢູ່ທາງຕາໂອ້ຍ ແລະ ຈະອັບເດດອີກມື້ອື່ນ ວ່າຝົນຈະຕົກຫຼືບໍ່. ຈະອັບເດດໃນຊ່ວງຕອນເຊົ້າ ຫຼື ຈະອັບເດດໃນຊ່ວງທ່ຽງ, ອີງຕາມສະພາບຝົນຟ້າອາກາດມີການປ່ຽນແປງ ແມ່ນຈະໄດ້ອັບເດດ, ຖ້າບໍ່ມີການປ່ຽນແປງ ແມ່ນຈະບໍ່ໄດ້ອັບເດດ. ມາເບິ່ງ PM 2.5 ຢູ່ທາງພາກກາງ ແລ້ວກໍພາກໃຕ້ນີ້ ຍັງສູງຫຼາຍ, ວັດຄ່າ AQI ໄດ້ເກີນມາດຕະຖານ.